ການສືບສານວັດທະນະທຳປະເພນີອັນດີງາມ ຈະເປັນຮີດ 12 ຄອງ 14 ຫຼື ພິທີກຳຕ່າງໆໃນສາສະໜາ, ຊາວບ້ານຊາຍນາດູ່ ເມືອງຄຳ ແຂວງຊຽງຂວາງ ໄດ້ມີການສານຕໍ່ເປັນປະຈຳ, ຕິດພັນກັບການພັດທະນາປະຕິສັງຂອນວັດວາສາສະໜາ ແລະ ເຜີຍແຜ່ທຳມະບາລະມີ. ກ່ອນໜ້ານີ້ຫຼາຍສິບປີ, ວັດສາມັກຄີໄຊ ບ້ານຊາຍນາດູ່ ເມືອງຄຳ ແຂວງຊຽງຂວາງ ເປັນວັດທີ່ນ້ອຍ, ມີກຸຕິພຽງແຕ່ຫຼັງດຽວເທົ່ານັ້ນ. ດັ່ງນັ້ນ, ເຈົ້າອະທິການວັດ ພ້ອມດ້ວຍອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນບັນດາເຜົ່າ ຈຶ່ງໄດ້ປຸກລະດົມວັດຖຸປັດໄຈໃນການກໍ່ສ້າງປະຕິສັງຂອນວັດວາສາສະໜາ ໃຫ້ມີຄວາມຮຸ່ງເຮືອງເຫຼືອງເຫຼື້ອມ. ໂດຍເລີ່ມຈາກປັດໄຈຂອງທ່ານ ລຳພອນ ແລະ ນາງ ຈັນທີ ພິລະວົງ ທີ່ເປັນຜູ້ປະກອບສ່ວນນຳເງິນໂມທະນາທານ ເຮັດສາລາໂຮງທຳ ແລະ ເພດານ. ຫຼັງຈາກນັ້ນຈຶ່ງນຳແມ່ທໍລະນີສອງອົງມາປະດິດສະຖານໄວ້ທີ່ວັດຊາຍນາດູ່, ໂດຍມີທ່ານເຈົ້າເມືອງເມືອງຄຳ ພ້ອມດ້ວຍອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນບັນດາເຜົ່າ ແຫ່ຕົ້ນເງິນຕົ້ນຄຳອ້ອມພຸດທະສິມມາ ເພື່ອຖວາຍພະແມ່ທໍລະນີໃຫ້ແກ່ວັດ, ເຮັດໃຫ້ບັນຍາກາດມີຄວາມມ່ວນຊື່ນ ແລະ ເປັນສິລິມົງຄຸນ. ມາຮອດວັນທີ 20 ມີນາ 2021 ກໍໄດ້ເລີ່ມລົງມືກໍ່ສ້າງຫໍກອງຂຶ້ນໜຶ່ງຫຼັງ, ໂດຍເລີ່ມຈາກການຕີຜັງຕັ້ງເສົາເປັນທີ່ຮຽບຮ້ອຍແລ້ວ, ຈຶ່ງໄດ້ຢຸດຊົ່ວຄາວ ເນື່ອງຈາກເປັນການລະບາດຂອງພະຍາດໂຄວິດ-19. ມາຮອດປີ 2023 ຈຶ່ງໄດ້ສືບຕໍ່ກໍ່ສ້າງຫໍກອງດັ່ງກ່າວ. ໃນການກໍ່ສ້າງຫໍກອງຫຼັງນີ້, ປັດໄຈຫຼັກກໍແມ່ນຄອບຄົວທ່ານ ລຳພອນ ແມ່ຈັນທີ ພິລະວົງ ທີ່ເປັນເຈົ້າພາບເຈົ້າສັດທາໃນການກໍ່ສ້າງ ແລະ ເປັນຜູ້ປຸກລະດົມຂົນຂວາຍວັດຖຸປັດໄຈຈຳນວນໜຶ່ງຈາກຊາວບ້ານຊາຍນາດູ່ ແລະ ຍາດຕິພີ່ນ້ອງເພື່ອນຝູງທັງຫຼາຍ ທີ່ຮ່ວມໂມທະນາໃນການສົມທົບທຶນກໍ່ສ້າງຫໍກອງ ຈົນສຳເລັດໂດຍພື້ນຖານໃນເດືອນກຸມພາ ປີ 2025 ລວມໄລຍະການກໍ່ສ້າງເປັນເວລາ 4 ປີ. ດ້ວຍປັດໄຈ ແລະ ສັດທາອັນແຮງກ້າໃນພຸດທະສາສະໜາ, ຄອບຄົວທ່ານ ລຳພອນ ແລະ ນາງ ຈັນທີ ພິລະວົງ ພ້ອມດ້ວຍລູກຫຼານ ໄດ້ພ້ອມພຽງຮຽງໜ້າຕັ້ງກອງບຸນຂຶ້ນ 21 ກອງ ແລະ ປະກອບດ້ວຍເຄື່ອງວັດຖຸທານ ເປັນຕົ້ນກໍແມ່ນ ກອງໄຊໜຶ່ງໜ່ວຍ, ຄ້ອງໜຶ່ງໜ່ວຍ, ແຊັງໜຶ່ງຄູ່, ລະຄັງໜຶ່ງອັນ ແລະ ໂປ່ງ, ພ້ອມດ້ວຍເຄື່ອງບໍລິຂານທີ່ຫຼາກຫຼາຍລາຍການດ້ວຍກັນ. ເຊິ່ງການທຳບຸນຄັ້ງນີ້ ນອກຈາກສ່ວນບຸນກຸສົນໄປຫາຍາດຕິພີ່ນ້ອງຜູ້ລ່ວງລັບໄປແລ້ວ, ບັນດາກອງຕ່າງໆ ພ້ອມດ້ວຍເຄື່ອງບໍລິຂານທັງໝົດທີ່ກຽມມານັ້ນ ແມ່ນປະກອບໃສ່ສາສະໜາພິທີສະຫຼອງຫໍກອງ. ໃນນາມຂ້າພະເຈົ້າເປັນປະທານແນວລາວສ້າງຊາດ ບ້ານຊາຍນາດູ່ເນາະ ຂໍຕາງໜ້າໃຫ້ແກ່ປະຊາຊົນ. ອັນນີ້ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈທີ່ມີເຈົ້າສັດທາເນາະ ພ້ອມພຽງທັງຍາດຕິພີ່ນ້ອງປະຊາຊົນບ້ານນາດູ່ນີ້ ໄດ້ຮ່ວມສ້າງງານບຸນຖວາຍຫໍກອງໃນຄັ້ງນີ້ເນາະ ເພື່ອນຳໃຊ້ໃຫ້ເປັນປະໂຫຍດໃຫ້ແກ່ພຸດທະສາສະໜາຂອງບ້ານເຮົາ ແລ້ວກໍເມືອງເຮົາໃນຂັ້ນຕໍ່ໄປ ເພື່ອສ້າງປະຕິສັງຂອນໄປ. ອັນນີ້ກໍສະແດງຄວາມຮູ້ບຸນຄຸນ ຂອງເຈົ້າສັດທາ ແລະ ຍາດຕິພີ່ນ້ອງຊາວບ້ານ, ການຈັດຕັ້ງບ້ານ ແລະກະທາງເມືອງໃຫ້ຄວາມສະດວກສະບາຍໃຫ້ແກ່ບ້ານພວກເຮົາ ແລະ ຄືແນວນັ້ນກໍຂອບໃຈ. ສາສະໜາພິທີສະຫຼອງຫໍກອງໃນມື້ຕັ້ງກອງບຸນ ກົງກັບແຮມ 10 ຄ່ຳ ເດືອນ 4 ພ.ສ. 2567 ເປັນມື້ຫ້າງຫາກະກຽມ ຕັ້ງກອງບຸນຂຶ້ນ 25 ກອງ ຂອງປະຊາຊົນຊາວບ້ານນາດູ ສີ່ກອງ, ໃນນັ້ນມີກອງຫົດໜຶ່ງກອງ, ຕົ້ນເງິນ 95 ຕົ້ນ, ປະດັບເອ້ຍ້ອງໃຫ້ຈົບງາມ. ຈາກນັ້ນ ພະພິກຂຸສົງພ້ອມດ້ວຍເຖົ້າແກ່ແນວໂຮມບ້ານ ກໍນຳພາກັນປະຕິບັດຕາມຮີດຄອງປະເພນີ, ໂດຍໄດ້ທຳພິທີຄອບເຫຼົ່າສິ່ງສັກສິດ, ເຈົ້າຖິ່ນເຈົ້າຖານ, ອັນເຊີນພະຍາຄຸດພະຍາແຖນ, ເຫຼົ່າເທບເທວາທັງຫຼາຍ ໃຫ້ມາຄຸ້ມຄອງຮັກສາພີ່ນ້ອງປ້ອງປາຍທີ່ມາຮ່ວມບຸນໃນງານຄັ້ງນີ້ ເພື່ອເຮັດໃຫ້ງານມີຄວາມສັກສິດ ແລະ ເປັນສິລິມົງຄຸນ. ຈາກນັ້ນກໍມຸ່ງໜ້າກັບສູ່ອາຮາມວັດ ເພື່ອອັນເຊີນເທວະດາເຂົ້າສູ່ຫໍຜາສາດ, ໂດຍພໍ່ແມ່ປະຊາຊົນໄດ້ພາກັນປຸກຫໍຜາສາດຂຶ້ນໜຶ່ງຫຼັງ ແລ້ວກໍແຫ່ອ້ອມພຸດທະສິມມາສາມຮອບ ຕາມຄາຖາບູຊາພະພຸດ ພະທຳ ພະສົງເຫຼົ່ານີ້ເປັນຕົ້ນ. ຕອນຄ້ອຍຄ່ຳຍາມແລງກໍມີການສູດປະລິດຕະມົງຄຸນ, ຟັງທຳມະເທດສະໜາຕາມຮີດຄອງປະເພນີໃນການທຳບຸນໃຫ້ທານ. ບັນດາເພື່ອນສະໜິດມິດໃກ້ຄຽງ ຕ່າງກໍພາກັນມາເພາະມາໂມ ມາຟັງຂັບພື້ນເມືອງລາວຫຼາຍບົດຫຼາຍຕອນດ້ວຍກັນ, ເສີມສ້າງບັນຍາກາດໃນການຄົບງັນໃຫ້ມີຄວາມຕໍ່ເນື່ອງກັບພິທີກຳຕ່າງໆ. ເມື່ອເຈົ້າພາບເຈົ້າສັດທາເຫັນແລ້ວ ກໍມີຄວາມຍິນດີເປັນຢ່າງຍິ່ງ ແລະ ຂໍຂອບໃຈນຳພີ່ນ້ອງປ້ອງປາຍທີ່ບໍ່ຖິ້ມບໍ່ປະ ພ້ອມກັນມາກິນມາທານຢ່າງມາກໜ້າຫຼາຍຕາ, ເຊິ່ງການເພາະການໂມກໍເປັນອີກວັດທະນະທຳອັນດີງາມຂອງຄົນລາວ ທີ່ໄດ້ສືບທອດມູນມໍລະດົກອັນລ້ຳຄ່າຂອງຊາດໄວ້ຢ່າງໝັ້ນຄົງ. ມື້ນີ້ແມ່ເຈົ້ານາ ເອົາຄວາຍໂຕໃຫຍ່ນັ້ນມາຕີ ເອົາຄວາຍໂຕທີ່ມາຂ້າ ພີ່ນ້ອງກະຕັ້ງສິນຄ້າຫຼັງມາເຮັດສາ ຕັດຂານາມາເຮັດກອນແກງ ມື້ນີ້ນາ. ໂອ້ຍ ເຊີນ ເຊີນເຍີ ອັນມາມືເບື້ອງຊ້າຍ ເຊີນຈົກແອກເບື້ອງໜ້າ ແມ່ຜູ້ຍ່າເອີຍ ເຊີນແມ່ ເຊີນແມ່ ມືເບື້ອງຂວາ ເຮີຈົກແອກເຂົ້າໃຫ້. ໂອ້ ນ້ອງພໍ່ນ້ອງສຽງມ່ວນເອີຍ ອັນວ່າເຂົ້າໄຮ່ນັ້ນ ມັນຫອມກິ່ນງານັ້ນນາ. ໂອ້ ນ້ອງ ອັນວ່າຈົມເຂົ້ານານັ້ນ ມັນຫອມກິ່ນອ້ອຍ ອັນວ່າເຂົ້າໄກ່ນ້ອຍ ເບິ່ງແມ່ຂອງສົມນັ້ນ ເພິ່ນກໍຕາກໃສ່ຈານມາແລ້ວເດ້. ອັນຂອງຫວານລູກເຈົ້ານາ ກະຕັກເສີບຖ້ວຍ ມີທັງກ້ວຍອ້ອຍພ້ອມ ໜຶ່ງເຜືອກແກງມັນກະມີແລ້ວ. ໂອ້ນໍ ບັກແມ່ ອັນຢູ່ເນີພາເຂົ້ານີ້ນາ ກະມີຄົບສຸຢ່າງຫຼາຍອັນນັ້ນນາ. ອັນວ່າໝາກເພັດນັ້ນ ກະງອຍຢູ່ທາງເໜືອ ພໍ່ແມ່ວິນຍານເອີຍ. ໝາກເຂືອກະໄວ້ທາງເຕີ ຄິງຄືໄວ້ອາດຟ້າ ມີໝາກມາດພ້ອມ ໝາກແກນ ໝາກແກນຫອມສີກະມີແລ້ວ. ໂອ້ນໍ ມື້ນີ້ນາ ເຂົ້າຕົ້ມນັ້ນ ເພິ່ນກໍຫໍ່ເປົ່າແຄນ ເຈົ້າເອີຍ. ຄັນວ່າເຂົ້າຕົ້ມແວ່ນ ເພິ່ນກໍຫໍ່ເບີກວຍ ຄັນວ່າເຂົ້າຕົ້ມກວຍ ເພິ່ນພັດວ່າເອີ້ນເຂົ້າຕົ້ມເຂົ້າງົວນັ້ນແລ້ວ. ພໍ່ແມ່ເອີຍ ວິນຍານເອີຍ ຢູ່ເນີພາເຂົ້ານີ້ນາ ເຂົ້າໜົມຫວຽດນັ້ນ ເພິ່ນພັດຫໍ່ເຈ້ຍຂາວນັ້ນເດີ. ເຂົ້າໜົມລາວ ເພິ່ນພັດຫໍ່ເຈ້ຍແລ ຄັນວ່າຫໍ່ຜິດປີ້ນແປ ພັດເອີ້ນຂະໜົມໄທນັ້ນແລ້ວ. ເຊີນກິນເດີ ເຊີນຊຸມເຈົ້າກິນເຂົ້າ ໃຫ້ມັນອີ່ມທ້ອງນາ ເຊີນເດີ. ໂອ້ຍ ລູກຊາຍເອື້ອຍເອີຍ ລູກໃພ້ວຽງໄຊເອີຍ ກິນເຂົ້າອີ່ມທ້ອງກວ້າງ. ຄັນວ່າກິນອີ່ມແລ້ວ ເຈົ້າຈັ່ງຕ່າວຄືນເມືອເດີຫຼ້າເອີຍ. ຄຽງຄູ່ກັບການເຮັດບຸນຖ້ວຍຫໍ່ກອງຄືດັ່ງກ່າວ, ກິດຈະກຳອີກຢ່າງໜຶ່ງທີ່ຊາວບ້ານມັກເຮັດກໍແມ່ນ ການແຂ່ງຂັນຕີກອງຄູ່ຂອງບັນດາບ້ານໃກ້ຄຽງທີ່ມາຮ່ວມ. ກະຕິກາການແຂ່ງຂັນກໍມີຢູ່ວ່າ ຫາກບ້ານໃດຕີດັງແຮງດີ ກໍຖືວ່າໃຫ້ບ້ານນັ້ນເປັນຜູ້ຊະນະ. ເຮັດໃຫ້ບັນຍາກາດຄຶກຄື້ນມ່ວນຊື່ນແຕ່ຫົວທີ ທີ່ໄດ້ເຫັນຫຼາກຫຼາຍກິດຈະກຳຈັດຂຶ້ນພາຍໃນງານ ເພື່ອສ້າງບັນຍາກາດ ແລະ ເສີມກຽດໃຫ້ເຈົ້າຂຸນມູນນາຍ, ເຈົ້າພາບ, ເຈົ້າສັດທາ, ບັນດາເຈົ້າແຂວງເຈົ້າເມືອງທີ່ມາຮ່ວມຖວາຍຫໍ່ກອງ. ໃນນາມຂ້າພະເຈົ້າເນາະ ເຈົ້າພາບເຈົ້າສັດທາສ້າງຫໍ່ກອງ ວັດບ້ານຊາຍນາດູ່ ເມືອງຄຳ ແຂວງຊຽງຂວາງ ມີດັ່ງນີ້. ເລີ່ມສ້າງຫໍ່ກອງ ເລີ່ມຕົ້ນສ້າງວັນທີ 20 ເດືອນ 3 2021 ເຖິງປີ 2025 ແມ່ນໄດ້ສຳເລັດ 95 ສ່ວນຮ້ອຍ. ເຈົ້າສັດທາສ້າງຫໍ່ກອງ ວັດບ້ານຊາຍນາດູ່ ເມືອງຄຳ ແຂວງຊຽງຂວາງ ມີດັ່ງນີ້. ໜຶ່ງ ຄອບຄົວ ທ່ານ ລຳພອນ ຈັນທະພອນ, ນາງ ຈັນທີ ພີລະວົງ ບ້ານໜອງພະຍາ ພ້ອມດ້ວຍລູກ ນະຄອນຫຼວງວຽງຈັນ ເມືອງໄຊທານີເນາະ ໄດ້ສ້າງຫໍ່ກອງໜຶ່ງຫຼັງ, ກອງໄຊໜຶ່ງໜ່ວຍ, ໂປ່ງໜຶ່ງໜ່ວຍ, ລະຄັງໜຶ່ງໜ່ວຍ, ຄ້ອງໜຶ່ງໜ່ວຍ, ແສງໜຶ່ງຄູ່. ມູນຄ່າການກໍ່ສ້າງເປັນເງິນຈຳນວນ 589,695,000 ກີບ. ສອງ ສັດທາຂອງວັດ ແລະ ອົງການຈັດຕັ້ງບ້ານ, ນາຍບ້ານ, ເຖົ້າແກ່ແນວໂຮມບ້ານຊາຍນາດູ ເມືອງຄຳ ໄດ້ເອົາເງິນລວມຂອງວັດມາສົມທົບທຶນປຸກສ້າງຫໍກອງ ເປັນເງິນຈຳນວນ 67,826,000 ກີບ. ສາມ ສັດທາຄອບຄົວການນຳ ແລະ ນັກທຸລະກິດ, ລູກຫຼານ, ພີ່ນ້ອງສາຍບຸນໄດ້ສົມທົບຮ່ວມໂມທະນາສ້າງຫໍກອງໃນຄັ້ງນີ້ເປັນເງິນຈຳນວນ 77,091,000 ກີບ, ລວມເປັນເງິນການກໍ່ສ້າງຫໍກອງວັດບ້ານຊາຍນາດູທັງໝົດນີ້ແມ່ນ 807,396,000 ກີບເນາະ. ດັ່ງນັ້ນ ພວກຂ້າພະເຈົ້າ ເຈົ້າພາບ ເຈົ້າສັດທາ ຈຶ່ງໄດ້ເປີດພິທີມື້ນີ້ເພື່ອສະເຫຼີມສະຫຼອງໃນການສຳເລັດຂອງການກໍ່ສ້າງຫໍກອງໃນມື້ນີ້ຂອງເຈົ້າສັດທາເນາະ. ສະກາເລນະ ຕັງທຳມັງ ອະພິປູຊະຍາມະ ສວາກຂາໂຕນະ. ພໍຮຸ່ງອະລຸນເຊົ້າວັນໃໝ່, ຊາວບ້ານກໍຮ້ອງກັນລຸກປຸກກັນຕື່ນ ເພື່ອຫ້າງຫາກະກຽມເຄື່ອງໄທຍະທານ, ທຳພິທີໃສ່ບາດ, ຖວາຍສັງຄະທານ, ຖວາຍຄ້ອງ, ແຊັງ, ກອງໄຊ ແລະ ໂປ່ງໃຫ້ແດ່ພະພິກຂຸສົງພາຍໃນວັດບ້ານຊາຍນາດູ ເມືອງຄຳ ແຂວງຊຽງຂວາງ. ຈາກນັ້ນເຈົ້າພາບເຈົ້າສັດທາ ພ້ອມດ້ວຍເຖົ້າແກ່ແນວໂຮມ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າທຸກທົ່ວໜ້າ ຕ່າງກໍພາກັນແຫ່ກອງຫົດ, ແຫ່ເຊີ້ງບັ້ງໄຟ, ເຊິ່ງການແຫ່ເຊີ້ງບັ້ງໄຟກໍແມ່ນອົງປະກອບທີ່ຈັດກັບພິທີແຫ່ກອງຫົດ. ບັນຍາກາດໃນການສະຫຼອງຫໍກອງຄັ້ງນີ້ມີຄວາມຄຶກຄື້ນມ່ວນຊື່ນ ແລະ ເປັນສິລິມົງຄຸນຄືດັ່ງກ່າວນັ້ນ, ອອກຕົນຍາດໂຍມທາງນະຄອນຫຼວງວຽງຈັນ, ໂດຍສະເພາະກໍແມ່ນຊາວບ້ານຊາຍນາດູ ແຂວງຊຽງຂວາງທັງຫຼາຍ ທີ່ໄດ້ກັບມາຢ້ຽມຢາມບ້ານເກີດເມືອງນອນຂອງຕົນ, ເຮືອນເຄີຍຢູ່ ອູ່ເຄີຍນອນ ທີ່ປ່ຽນສະພາບສູ່ຄວາມຈະເລີນ. ພໍ່ແມ່ພີ່ນ້ອງມີຄວາມມ່ວນຊື່ນລື່ນເລີງ, ບໍ່ປະຮີດໃຫ້ໝອງ, ບໍ່ປະຄອງໃຫ້ເສົ້າ. ຫຼາຍທ່ານທີ່ໄດ້ມາເຫັນແລ້ວ ກໍມີຄວາມພາກພູມໃຈ, ປື້ມປີຕິຍິນດີຈົນບອກບໍ່ຖືກ ແລະ ນ້ຳຕາຊຶມຈົນບໍ່ຮູ້ເມື່ອ. ຫໍກອງອອກແບບຢ່າງຈົບງາມ ແຫ່ງຈິນຕະນາການວິຈິດສິນສ້າງຍຸກໃໝ່ ຕາມຈິນຕະນາການຊົງຄຸນຄ່າທາງດ້ານພຸດທະສາສະໜາ. ຫໍກອງມີຄວາມສູງ 12 ແມັດ, ກວ້າງ 6 ຄູນ 6 ແມັດ, ມີສາມຊັ້ນ, ແຕ່ລະຊັ້ນມີຂັ້ນໄດຂຶ້ນເກົ້າຂັ້ນ. ລວມມູນຄ່າໃນການກໍ່ສ້າງຄັ້ງນີ້ 807,396,000 ກີບ ຈາກຄອບຄົວທ່ານ ລຳພອນ ນາງ ຈັນທີ ພີລະວົງ ສົມທົບກັບພໍ່ແມ່ປະຊາຊົນຊາວບ້ານຊາຍນາດູ ທີ່ມີສ່ວນຮ່ວມໃນການສ້າງຫໍກອງຄັ້ງນີ້ ຈຶ່ງເຮັດໃຫ້ມີຜົນສຳເລັດເປັນກ້າວໆມາ. ດ້ວຍຜົນບຸນຜົນທານທີ່ເຈົ້າພາບເຈົ້າສັດທາ ແລະ ອອກຕົນຍາດໂຍມ ທີ່ໄດ້ມາຮ່ວມສິນກິນທານຄັ້ງນີ້ ລວມປັດໄຈທີ່ມາຮ່ວມກິນທານກໍແມ່ນ 60 ກວ່າລ້ານກີບ ແລະ ກໍໄດ້ມອບໃຫ້ອຳນາດການປົກຄອງບ້ານເປັນຜູ້ສືບຕໍ່ ເພື່ອສ້າງປະຕູໂຂງເຂົ້າວັດ. ດັ່ງນັ້ນ, ຈຶ່ງຂໍເຊີນຊວນບັນດາທ່ານທີ່ຢາກຮ່ວມສິນກິນທານ ສ້າງປະຕູສະຫວັນ ກໍສາມາດສົມທົບທຶນນຳອຳນາດການປົກຄອງບ້ານຊາຍນາດູໄດ້ ຕາມສັດທາ ແລະ ວັດຖຸປະສົງດ້ວຍເຖີດ.